Blessed are the pure in heart, for they will see God. ຜູ້ທີ່ມີໃຈບໍລິສຸດເນາະ ເພິ່ນວ່າພະເຈົ້າຈະຊົງອວຍພະພອນ. ພາສາລາວເພິ່ນວ່າ ກໍເປັນສຸກເນາະ ກັບພະເຈົ້າອວຍພະພອນ ເຮົາຈະມີຄວາມສຸກເນາະ. ເພາະສະນັ້ນລະ ຖ້າຜູ້ໃດທີ່ມີໃຈບໍລິສຸດ ຜູ້ນັ້ນຈະໄດ້ເຫັນພະເຈົ້າ. ພໍ່ແມ່ພີ່ນ້ອງ ເຮົາບໍ່ໄດ້ວ່າ ຖ້າວ່າເຮົາຕາຍໄປ ຫຼືວ່າໝົດຊີວິດຢູ່ໃນໂລກນີ້ ເຮົາຈັ່ງຊິໄດ້ເຫັນພະເຈົ້າເນາະ. ເຮົາຈະໄດ້ເຫັນພະເຈົ້າໃນໃຈຂອງເຮົາ. ຖ້າເຮົາມີໃຈບໍລິສຸດ ເຮົາຈະໄດ້ເຫັນພະເຈົ້າ ເພາະວ່າເຮົາເຫັນທຸກສິ່ງຢ່າງທີ່ວ່າຢູ່ໃນໂລກນີ້ເນາະ ຢູ່ໃນທຳມະຊາດ ນັ້ນກໍແມ່ນສີພະຫັດຂອງພະເຈົ້າ. ພະເຈົ້າຊົງສ້າງທຸກຢ່າງ. ຖ້າວ່າເຮົາມີໃຈບໍລິສຸດ ເຮົາຈະເຫັນເນາະ. ເຮົາເຫັນແມ່ນຫຍັງກະຢ່າ ພູຜາປ່າໄມ້ ເຮົາຈະຄິດຮອດ ເຮົາຈະຄິດເຖິງຜູ້ທີ່ສ້າງມາ. ເຮົາຈະຄິດເຖິງຜູ້ທີ່ສ້າງມາ. ຜູ້ທີ່ສ້າງມາກໍຄືພະເຈົ້າ. ເພາະສະນັ້ນລະ ເຮົາຈະໄດ້ເຫັນພະເຈົ້າໃນທຸກໆທີ່ ທຸກໆບ່ອນທີ່ເຮົາໄປເນາະ. ເຮົາເຫັນຄົນ ເຮົາກໍຮູ້ແລ້ວວ່າແມ່ນໃຜສ້າງຄົນມາເນາະ ກໍແມ່ນພະເຈົ້າ. ເພາະສະນັ້ນລະ ເຮົາໄດ້ເຫັນພະເຈົ້າຫັ້ນ ມັນເຫັນຈາກຂ້າງໃນຂອງເຮົາເນາະ ໃນໃຈຂອງເຮົາ. ໃຈຂອງເຮົາຕ້ອງບໍລິສຸດເນາະ. ຖ້າວ່າສິ່ງທີ່ພາຍນອກຫັ້ນບໍ່ແມ່ນເນາະ ສິ່ງທີ່ພາຍນອກບໍ່ແມ່ນທີ່ວ່າເຫັນພະເຈົ້າເນາະ ທີ່ວ່າເປັນແບບເພິ່ນວ່າຂອງນອກກາຍເນາະ. ເງິນຄຳເປັນຂອງນອກກາຍ. ເງິນຄຳບໍ່ແມ່ນວ່າພະເຈົ້າ ສ່ວນຫຼາຍມະນຸດເຮົາຢູ່ໃນໂລກເນາະ ເຂົາເຈົ້າຊິເອົາແຕ່ຄວາມຮັ່ງມີເປັນໃຫຍ່ເນາະ. ເງິນຄຳ ເຂົາເຈົ້າຊິເອົາມາໄວ້ກ່ອນໝູ່ເນາະ ເປັນນຳເບີວັນໃນຊີວິດຂອງເຂົາເຈົ້າເນາະ ເປັນທີໜຶ່ງໃນຊີວິດ. ອັນນັ້ນບໍ່ແມ່ນເນາະ ຕ້ອງເອົາພະເຈົ້າເປັນທີໜຶ່ງ ຕ້ອງເອົາພະເຈົ້າເປັນນຳເບີໜຶ່ງໃນຊີວິດຂອງເຮົາເນາະ ແລະ ພະເຈົ້າຈະຊົງປະທານໃຫ້ທຸກຢ່າງທີ່ເຮົາຕ້ອງການ. ທີ່ວ່າແຕ່ກີ້ເນາະ ຂ້ານ້ອຍເຄີຍ ພວກອັນ ນ້ອຍເຄີຍໄປອັນ Men Retreat ຢູ່ທີ່ອັນ Calvin Crest ເນາະ ເພິ່ນກໍໄດ້ສອນພວກຂ້ານ້ອຍໃນບົດຮຽນໂຕໜຶ່ງເນາະ. ເພິ່ນໄດ້ເອົາກ່ອງແກ້ວເນາະໃຫ້ເຮົາອັນໜຶ່ງ ເພິ່ນເອົາໂຖແກ້ວໃຫ້ເຮົາອັນໜຶ່ງ ແລ້ວໃຫ້ເຮົາເຕີມທຸກສິ່ງໃສ່ໃນຫັ້ນ ເຕີມໃສ່ໃຫ້ມັນເຕັມ. ເພິ່ນຊິມີໝາກຫີນເນາະ ໝາກຫີນໜ່ວຍໃຫຍ່ ໝາກຫີນໜ່ວຍນ້ອຍ ແລ້ວກໍມີຂີ້ຊາຍ ໃຫ້ເຮົາເຕີມໃສ່ໃຫ້ມັນເຕັມ ເພິ່ນໃຫ້ມັນພໍດີ ໃຫ້ມັນເຕັມຫັ້ນນະ. ແຕ່ວ່າຜູ້ທີ່ບໍ່ຮູ້ຈັກເຕີມເນາະ ເພິ່ນຊິເອົາຂີ້ຊາຍໃສ່ກ່ອນ ແລ້ວກໍໝາກຫີນນ້ອຍໃສ່ ແລ້ວເອົາໝາກຫີນໃຫຍ່ໃສ່ບໍ່ໄດ້ ເພາະມັນບໍ່ເຕັມ. ມັນເຕັມກ່ອນເນາະ ບໍ່ແມ່ນວ່າບໍ່ເຕັມ ມັນຊິເຕັມກ່ອນ ມັນຊິເຕັມກ່ອນ ແລ້ວກໍມັນເຫຼືອພຸ້ນນະ. ບາດນີ້ຜູ້ຮູ້ຈັກເອົາໝາກຫີນໃຫຍ່ໃສ່ກ່ອນເນາະ ໝາກຫີນໃຫຍ່ໃສ່ກ່ອນ ແລ້ວກໍໝາກຫີນນ້ອຍ ແລ້ວກໍຂີ້ຊາຍໃສ່ໝົດ ພໍດີເຕັມ ພໍດີເຕັມກ່ອງໂຕນັ້ນເນາະ ແລ້ວກໍໝົດຈາກທີ່ເຮົາ ບ່ອນເຮົາເອົາມາໃສ່ເນາະ. ເພາະສະນັ້ນແລ້ວໃນຊີວິດຂອງເຮົາຄືກັນ ແບບດຽວກັນ. ໂຕໝາກຫີນໃຫຍ່ຫັ້ນຊິເປັນພະເຈົ້າ ຊິວ່າສົມມຸດວ່າໂຕໝາກຫີນໃຫຍ່ຫັ້ນເປັນພະເຈົ້າ ເຮົາຕ້ອງເອົາພະເຈົ້າເຂົ້າກ່ອນໃນຊີວິດຂອງເຮົາ ແລ້ວບາດນັ້ນໂຕນ້ອຍໆຫັ້ນ ໂຕທີ່ບໍ່ສຳຄັນຫຼາຍຫັ້ນເອົາເຂົ້າ ມັນຊິເຕີມເຕັມໄດ້ເນາະ. ຄັນຊັ້ນແລ້ວມັນຊິເຫຼືອ ຄັນເຮົາເອົາໂຕນ້ອຍ ຄັນເຮົາໄປເອົາໂຕອື່ນມາເປັນທີໜຶ່ງກ່ອນເນາະ ໃນຊີວິດຂອງເຮົາ. ເພາະສະນັ້ນແລ້ວ ສິ່ງອື່ນໆບໍ່ແມ່ນທີໜຶ່ງໃນຊີວິດຂອງເຮົາເນາະ ພະເຈົ້າກ່ອນ. ເອົາພະເຈົ້າກ່ອນ ແລ້ວພະເຈົ້າຈະເພີ່ມເຕີມໃຫ້ເຮົາໝົດທຸກຢ່າງທີ່ເຮົາຕ້ອງການ. ພະອົງຊົງຮູ້ຈັກເນາະ ພະອົງຊົງຮູ້ຈັກວ່າເຮົາຕ້ອງການສິ່ງໃດໃນຊີວິດຂອງເຮົາຢູ່ໃນໂລກນີ້ ແລະ ພະອົງຈະເພີ່ມເຕີມໃຫ້ເຮົາເນາະ. ເພາະສະນັ້ນແລ້ວ ຖ້າເຮົາມີໃຈທີ່ບໍລິສຸດເນາະ ພໍ່ແມ່ພີ່ນ້ອງ ເຮົາຈະໄດ້ເຫັນພະເຈົ້າດຽວນີ້ເລີຍເນາະ ຢູ່ໃນໂລກນີ້. ບໍ່ແມ່ນວ່າຖ້າໃຫ້ເຮົາຕາຍໄປຈັ່ງໄດ້ເຫັນພະເຈົ້າ. ກໍແນ່ນອນທີ່ສຸດແລ້ວເນາະ ເມື່ອເຮົາສິ້ນຊີວິດໄປ ເຮົາກໍຈະໄດ້ເຫັນພະເຈົ້າຄືກັນ. ແຕ່ວ່າເຮົາຈະໄດ້ເຫັນດຽວນີ້ເລີຍເນາະ ເຮົາຈະມີຄວາມສຸກ ຢູ່ໃນໂລກນີ້ ແບບດຽວກັນກັບທີ່ວ່າພໍ່ແມ່ພີ່ນ້ອງໃນໂລກນີ້ຄືກັນເນາະ ໃນເມື່ອເຮົາມີໃຈບໍລິສຸດ ເຮົາຈະບໍ່ຢ້ານຫຍັງແມ່ນບໍ່ ພໍ່ແມ່ພີ່ນ້ອງ? ຢູ່ໃນໂລກນີ້ຄືກັນເນາະ. ຖ້າວ່າເຮົາມີໃຈບໍລິສຸດ ເຮົາບໍ່ໄດ້ເຮັດຜິດ ແລ້ວເຮົາບໍ່ຕ້ອງຢ້ານແມ່ນບໍ່ ພໍ່ແມ່ພີ່ນ້ອງ? ແບບອັນນ່າ ສົມມຸດເນາະ ເອົາເລື່ອງທີ່ວ່າດຽວນີ້ມັນເກີດຂຶ້ນດຽວນີ້ ທີ່ວ່າເຂົາເຈົ້າສົ່ງຄົນກັບປະເທດຫັ້ນນະ ສົ່ງຄົນທີ່ວ່າມີຄວາມຜິດກັບປະເທດຂອງໃຜຂອງມັນ. ຖ້າເຮົາບໍ່ມີຄວາມຜິດ ເຮົາຢ້ານບໍ່ ພໍ່ແມ່ພີ່ນ້ອງ? ເຮົາກໍບໍ່ຢ້ານແມ່ນບໍ່? ເຮົາກໍບໍ່ຢ້ານວ່າເຂົາເຈົ້າຊິມາຈັບເຮົາສົ່ງປະເທດເຮົາເນາະ ເພາະວ່າເຮົາບໍ່ໄດ້ມີຄວາມຜິດ. ນັ້ນກໍຄືວ່າເຮົາມີໃຈບໍລິສຸດເນາະ ເຮົາກໍບໍ່ຕ້ອງຢ້ານໄປຫຍັງ. ແບບຕົວຢ່າງອີກອັນໜຶ່ງກໍຄືວ່າ ເຮົາຂັບລົດເນາະ ເຮົາຂັບລົດ ເຮົາເຫັນຕຳຫຼວດ ເຮົາຢ້ານບໍ່? ບໍ່ຢ້ານເນາະ ຖ້າເຮົາເຮັດບໍ່ຜິດແມ່ນບໍ່? ຖ້າເຮົາຂັບບໍ່ເກີນສະປີດ ແລ້ວກໍບໍ່ລ່ວງໄຟແດງ ບໍ່ລ່ວງປ້າຍສະຕັອບ ເຮົາກໍບໍ່ຢ້ານແມ່ນບໍ່? ເຮົາບໍ່ໄດ້ເຮັດຄວາມຜິດ. ຖ້າຜູ້ໃດເກີນສະປີດນັ້ນ ເຫັນຕຳຫຼວດຢ້ານໂລດ ຢຽບເບຣກຈາກໂລດແມ່ນບໍ່? ເພາະວ່າເຮົາເຮັດຜິດ. ຕົວນີ້ຄືກັນເນາະ ຖ້າວ່າເຮົາມີໃຈບໍລິສຸດ ແລ້ວເຮົາບໍ່ຕ້ອງຢ້ານຫຍັງເນາະ ເຮົາຈະໄດ້ເຫັນພະເຈົ້າຢູ່ໃນໃຈຂອງເຮົາ ບໍ່ແມ່ນທາງຕາເນາະ ແຕ່ວ່າທາງໃຈ. ພະເຈົ້າຢາກໄດ້ໃຈຂອງເຮົາ ເພາະສະນັ້ນແລ້ວເຮົາມອບໃຫ້ກັບພະເຈົ້າໝົດ ທຸກອັນນ່າ ໃນຈິດໃຈຂອງເຮົາ ມອບໄປໃຫ້ກັບພະເຈົ້າໝົດ ຮັກພະເຈົ້າສຸດຈິດສຸດໃຈ ສຸດກຳລັງ ສຸດຄວາມຄິດຂອງເຮົາ ແລ້ວກໍຮັກເພື່ອນບ້ານເໝືອນຮັກເຮົາເອງ. ຄັນຊິເວົ້າອັນນ່າວ່າ ຂ້ອຍຮັກພະເຈົ້າໝົດລະ ຂ້ອຍຮັກເມຍຂ້ອຍບໍ່ໄດ້ລະ ບໍ່ແມ່ນເນາະ ກໍຍັງຮັກຄືເກົ່າ ແຕ່ວ່າພະເຈົ້າມາກ່ອນເນາະ ພະເຈົ້າ ຮັກພະເຈົ້າກ່ອນ ແລະ ເຮົາຈະຮັກຄົນອື່ນໄດ້. ຖ້າວ່າເຮົາຮັກພະເຈົ້າກ່ອນແລ້ວ ບໍ່ມີບັນຫາຫຍັງເນາະ ເຮົາຮັກໝົດຄອບຄົວ ຜົວເມຍ ຄອບຄົວ ລູກເຕົ້າ ພໍ່ແມ່ພີ່ນ້ອງທຸກຄົນເນາະ ໃນໂລກ ເຮົາຈະຮັກເຂົາເຈົ້າໝົດ. ເອເມນ. ເຈົ້າອວຍພອນ. ເຮົາຮ່ວມໃຈກັນອະທິຖານ. ສາທຸການແດ່ພະລາຊາດາເຈົ້າ, ຂອບພະຄຸນພະອົງສຳລັບພະວັດຈະນະຂອງພະອົງໃນເຊົ້າວັນນີ້. ຂໍໃຫ້ພວກຂ້ານ້ອຍຈົ່ງຈົດຈຳເອົາຄຳສອນຂອງພະອົງນີ້ໄປໃຊ້ໃນຊີວິດຂອງພວກຂ້ານ້ອຍ ໃຫ້ເປັນໄປຕາມນ້ຳພະໄທຂອງພະອົງ. ສິ່ງເຫຼົ່ານີ້ ແລະ ເຮັດຕາມ ທ່ານກໍເປັນສຸກ. ຖ້າເຮົາຮູ້ແລ້ວນະ ເຮົາເຮັດຕາມ ພວກເຮົາສະບາຍເລີຍ ພວກເຮົາເປັນສຸກ. ພະຄຳຂອງພະເຈົ້າວ່າ ມີຫຼາຍຄົນໄດ້ຮູ້ຈັກກັບອົງພະຜູ້ເປັນເຈົ້າ ແຕ່ກໍຮູ້ວ່າພະອົງໄດ້ສັ່ງສອນສິ່ງໃດແດ່ ແຕ່ພວກເຂົາບໍ່ໄດ້ມີຄວາມສຸກ. ເປັນແນວໃດ? ເຂົາກໍຟັງພະຄຳຂອງພະເຈົ້າ ໄປໂບດໂອກາດ ເຮັດຫຍັງເຂົາເຈົ້າກໍເຮັດ ແຕ່ເຂົາເຈົ້າບໍ່ມີຄວາມສຸກ. ເປັນແນວໃດ ພີ່ນ້ອງເອີຍ? ຄຳຕອບກໍຄື ເພາະວ່າເຮົາຮູ້ແລ້ວ ເຮົາກ່າວພະເລີຍ ຮູ້ແລ້ວຫາກບໍ່ມາໂບດ ຮູ້ແລ້ວຫາກບໍ່ຮັກເອົາພະເຈົ້າ. ພີ່ນ້ອງທີ່ຮັກໃນອົງພະ ການທີ່ຮູ້ແລ້ວກ່າວພະລົງນັ້ນ ກໍເປັນການເຈດຕະນາບໍ່ເຮັດ. ຮູ້ແລ້ວວ່າສິ່ງນັ້ນດີ ແຕ່ບໍ່ເຮັດ ແມ່ນເຈດຕະນາ. ດັ່ງນັ້ນ ຄວາມສຸກອັນແທ້ຈິງຈະເກີດຂຶ້ນກັບຊີວິດຂອງເຂົາ. ພີ່ນ້ອງລູກຫຼານທີ່ຮັກແພງ, ສັນຕິສຸກອັນແທ້ຈິງນັ້ນ ສັນຕິສຸກອັນແທ້ຈິງນັ້ນ ຈະເກີດມີແກ່ຜູ້ທີ່ເຫັນ ແລະ ເຊື່ອ. ເວລາຢູ່ບ້ານເຮົາວ່າປະເທດອາເມລິກາ ປະເທດອາເມລິກາ ເຮົາບໍ່ເຫັນເລີຍ ແຕ່ມີ ສະຫວັນຄືກັນ ວ່າສະຫວັນ ສະຫວັນເຮົາບໍ່ເຫັນ ແຕ່ມີ ນະລົກ ມີຈິງ ແຕ່ເຮົາບໍ່ເຫັນ ແຕ່ມີຈິງ ພີ່ນ້ອງທີ່ຮັກໃນອົງພະຜູ້ເປັນເຈົ້າ. ບາດນີ້ ແຕ່ໃຫ້ເຮົາລອງວາດພາບເບິ່ງວ່າ ບຸກຄົນໃດ ຫຼື ປະເທດໃດທີ່ເຊື່ອບຸກຄົນນັ້ນ ແລະ ປະເທດຊາດນັ້ນ ຕ່າງກໍຈະໄດ້ຮັບຄວາມຈະເລີນຮຸ່ງເຮືອງ ແລະ ຜາສຸກ. ໃຜກໍຊ່າງ ປະເທດໃດກໍແຕ່ ຖ້າຮັບຮູ້ ແລະ ເຊື່ອໃນອົງພະຜູ້ເປັນເຈົ້າ ປະເທດນັ້ນ ຄົນຜູ້ນັ້ນ ຄອບຄົວຜູ້ນັ້ນ ຈະໄດ້ຮັບຄວາມຜາສຸກ ສຸກສະບາຍ. ພີ່ນ້ອງທີ່ຮັກ ຢູ່ໃນໂຍຮັນບົດ 14 ຂໍ້ 27 ວ່າຈັ່ງຊີ້ ພະເຢຊູຊົງກ່າວວ່າ ເຮົາມອບຄວາມສະຫງົບສຸກໄວ້ກັບທ່ານທັງຫຼາຍ ຝ່າຍເຮົາໃຫ້ແກ່ພວກທ່ານ ບໍ່ເໝືອນໂລກເອົາໃຫ້. ພະເຢຊູຊົງເປັນເສັ້ນທາງສຳລັບຄວາມສຸກ. ພະເຈົ້າມອບຄວາມສຸກໃຫ້ເຮົາແລ້ວ ຍັງບໍ່ພໍ ພະເຈົ້າຍັງມອບເສັ້ນທາງເດີນໄປໃຫ້ເຖິງພະເຈົ້າ. ພີ່ນ້ອງທີ່ຮັກໃນອົງພະຜູ້ ໃນສະໄໝປັດຈຸບັນນີ້ ມີຄວາມສຸກ ທຸກຄົນມີຄວາມສຸກໄດ້ຫຼຸດນ້ອຍຖອຍລົງ. ຄວາມສຸກຂອງບຸກຄົນທີ່ບໍ່ເຊື່ອພະເຈົ້າໄດ້ຫຼຸດນ້ອຍຖອຍລົງ. ພີ່ນ້ອງທີ່ຮັກໃນອົງພະຜູ້ເປັນເຈົ້າ ວັນເວລາ ເພາະວ່າໃນໂລກນີ້ເຕັມໄປດ້ວຍສັດຕູ ແລະ ຄວາມກຽດຊັງ ແລະ ຂັດແຍ່ງ. ມີການຂັດແຍ່ງ ເຂົາເຈົ້າຕີກັນຢູ່ອິດສະຣາແອນ ຢູ່ອີຣັກ ຢູ່ກາຊາ. ພີ່ນ້ອງ ເຂົາຕີເຂົາຂ້າກັນ ເສິກສົງຄາມ ພີ່ນ້ອງ ເປັນຈຳນວນຫຼວງຫຼາຍລ້ານຄົນຂາດສັນຕິສຸກ ເພາະເຂົາຊອກຫາສັນຕິສຸກຕາມລຳພັງໃຈຂອງເຂົາ. ເຂົາບໍ່ໄດ້ຊອກສັນຕິສຸກຕາມຄຳຂອງພະເຈົ້າ ຕາມພະເຈົ້າບອກ. ເຂົາຊອກສັນຕິສຸກຕາມແນວຄິດຂອງພະເຈົ້າເອງ. ບໍ່ພົບ ພີ່ນ້ອງ. ຖ້າເຮົາບໍ່ຟັງພະເຈົ້າ ເຮົາຈະບໍ່ໄດ້ພົບກັບສັນຕິສຸກ. ເຮົາຟັງຄວາມຂອງພະເຈົ້າ ມາໂບດ ຄືພີ່ນ້ອງມານີ້ ພີ່ນ້ອງຈະໄດ້ຮັບຄວາມສັນຕິສຸກ. ດີແມ່ນ ພີ່ນ້ອງ ຂອບຄຸນພະເຈົ້າ. ບາດນີ້ບົດສະຫຼຸບຂອງເປົາໂລວ່າຈັ່ງຊີ້ ພໍດີຮອດໂມງ. ມື້ນີ້ເຮົາມີເວລາຮອດ 2 ໂມງເດີພີ່ນ້ອງ ພີ່ນ້ອງບໍ່ຕ້ອງຟ້າວວ່າຫາເອົາເວລາໂລດ ຂໍແຮງ. ບາດນີ້ບົດສະຫຼຸບເປົາໂລວ່າຈັ່ງຊີ້ ພະເຢຊູຄຣິດເທົ່ານັ້ນທີ່ເປັນເສັ້ນທາງໄປສູ່ສັນຕິສຸກ. ໃນເວລາພວກເຮົາມອບຊີວິດໃຫ້ແກ່ພະອົງ, ເວລາໃດກໍຕາມແຕ່ ຖ້າເຮົາມອບຊີວິດຂອງເຮົາໃຫ້ກັບພະເຈົ້າ, ເຮົາຈະໄດ້ຮັບສັນຕິສຸກ. ຖ້າເຮົາບໍ່ມອບຊີວິດຂອງເຮົາຖວາຍໃຫ້ພະອົງ, ເຮົາມາໂບດກໍມາລ້າໆ ເສຍເວລາ. ແຕ່ພະລຸງເຫັນວ່າພີ່ນ້ອງມອບຊີວິດຂອງພີ່ນ້ອງໃຫ້ກັບພະອົງແລ້ວ, ພະເຈົ້າຈະປະທານສັນຕິສຸກໃຫ້ພີ່ນ້ອງ. ບາດນີ້ ຊີວິດໃຫ້ແກ່ພະອົງ, ຖວາຍຕົວກັບພະອົງ, ພະອົງຈະຊົງປະທານສັນຕິສຸກໃຫ້ແກ່ພວກເຂົາ. ກຸນແຈອັນສຳຄັນທີ່ສຸດທີ່ຈະໃຫ້ສັນຕິສຸກນັ້ນໄດ້ດຳລົງຊີວິດຢູ່ໃນຊີວິດຂອງເຂົາກໍຄື ການເຮັດໃຫ້ພະເຈົ້າຂອບໃຈໃນຕົວຂອງທ່ານເອງ. ເຮັດໃຫ້ພະອົງອັນດີໃຈໃນໃຈຂອງເຮົາເອງ, ບໍ່ແມ່ນຜູ້ອື່ນທີ່ເຊື່ອຕາມເຮົາ, ເຊື່ອເຮົາເອງຕໍ່ພະເຈົ້າ. ທ້າຍສຸດນີ້ຂໍໃຫ້ພວກເຮົາມີຄວາມຫວັງ, ມີຄວາມຮັກ, ມີຄວາມຊົມຊື່ນຍິນດີ ແລະ ສັນຕິສຸກຈາກເບື້ອງສູງດຽວນີ້ໄດ໋. ພີ່ນ້ອງທີ່ຮັກ, ຢູ່ໃນຊີວິດຈິດໃຈຂອງພວກເຮົາ ທຸກໆຄົນທີ່ຂໍ ກໍຈະໄດ້ຮັບພະລັງອຳນາດຈາກພະບິດາອົງບໍລິສຸດ ທີ່ໄດ້ມາເສີມສ້າງເຫື່ອແຮງສະຕິປັນຍາໃຫ້ແກ່ພວກເຮົາຕະຫຼອດໄປ ເພື່ອພວກເຮົາຈະໄດ້ມີພະລັງອຳນາດໃນການຮັບໃຊ້ພະເຈົ້າ ແມ່ນຢູ່